ຂ້າພະເຈົ້າເນາະ ຊື່ທ້າວ ໝື່ນກວາຍ ສາຍບົວເງິນ ປັດຈຸບັນຢູ່ບ້ານເຫຼົ່າຫຼວງ ກຸ່ມດອນຈັນ. ໜ້າທີ່ຮັບຜິດຊອບຢູ່ໃນບ້ານກໍກຳກອງທຶນບ້ານ. ກໍຮູ້ສຶກດີໃຈຫຼາຍ ເພາະວ່າແຕ່ຕອນບໍ່ໄດ້ເຂົ້າຮຽນເນາະ ລັກສະນະສ້າງຊີວິດຄອບຄົວນີ້ແບບບໍ່ຮູ້ຈຸດບໍ່ຮູ້ຈຳ ບໍ່ມີປຸງເລັບປຸງຄໍ. ຕັ້ງແຕ່ມາເຂົ້າເດືອນ 8 ນີ້ ໂອ້ ກໍຊາບຊຶ້ງໄປຫຼາຍ. ກໍບໍ່ຄິດວ່າຕົວເອງຈະປ່ຽນໄດ້ສ່ຳນີ້ນະ. ແຕ່ເມຍກໍໄປທາງໜຶ່ງ ຜົວໄປທາງໜຶ່ງ ເວົ້າກັນບໍ່ເຂົ້າອອກ ຜິດກັນຕະຫຼອດ. ລູກອ່ອນກຳລັງໃຈ ບໍ່ໄປໂຮງຮຽນ. ຫຼັງຈາກມາຮຽນນີ້ແລ້ວກໍປ່ຽນແປງຫຼາຍ ການກິນເຫຼົ້າເມົາຢາກໍຫຼຸດຜ່ອນໄປຫຼາຍ ເພາະວ່າໜຶ່ງມາສອງມາກໍບໍ່ມີເວລາເດ້. ກັບມາຄົ້ນຄວ້າເລື່ອງເສດຖະກິດຄອບຄົວ ບໍ່ມີເວລາໂລດ. ມັນກໍໄດ້ດີບ່ອນສ່ວນນີ້ ບ່ອນສອງມັນກໍໄດ້ບົດຮຽນນຳທີມງານ ພໍນຳລູກນຳເມຍກໍບໍ່ໃຊ້ຄວາມຮຸນແຮງແລ້ວ. ຕັ້ງແຕ່ໂຄງການນີ້ມາ ຊາບຊຶ້ງທາງທິດທາງ ວິທີການພັດທະນາຄອບຄົວ ວິທີການເວົ້າການວ່ານຳລູກນຳເມຍ. ສ່ວນຫຼາຍເມຍຂ້າພະເຈົ້າມັນຄົນບໍ່ມີການສຶກສາ ແລ້ວຢາກເວົ້າຫຍັງກໍເວົ້າຕາມໃຈ ຂ້ອຍກໍຮ້າຍ ຮ້າຍກໍບໍ່ໄດ້ຕີກັນນະ. ຕັ້ງແຕ່ໂຄງການຕົວນີ້ມາກໍປ່ຽນໄປຫຼາຍແລ້ວ ປ່ຽນແປງນີ້ແມ່ນປ່ຽນແປງການປາກການເວົ້ານຳຄອບຄົວ ແລ້ວປ່ຽນແປງ ດຽວນີ້ວາງແຜນ ວາງແຜນສິ່ງທີ່ເຮົາເຮັດໄດ້ ຄືເຮົາເຮັດເມື່ອກີ້ ສິ່ງທີ່ເຮົາຍັງຢາກໄດ້ ເຮົາຕ້ອງເຮັດໃຫ້ມັນໄດ້. ຄືລັກສະນະຈຸດໜັກໆ ມັນເຮືອນ ໄມ້ມັນເຫຼັກ ມັນກະເບື້ອງຊື້ໄດ້ແລ້ວ. ຮູ້ວິທີການແບ່ງວຽກໃຫ້ຄອບຄົວ ຮູ້ວິທີແບ່ງເງິນ ສົມມຸດເງິນທີ່ວ່າເຮົາຂາຍໄດ້ຢ່າງສຸດແລ້ວ 12,000 12,000 ກໍ 4,000 ອອມໄວ້ 8,000 ກໍລູກແດ່ ເຜັດເກືອແປ້ງນົວແດ່ ອັນຄ່າຟອກຄ່າໄຟ ຄ່ານ້ຳຄ່າໄຟ. ອໍ 12,000 ຫຍັງ ກີບ? 12,000 ບາດ. ແຕ່ກ່ອນນີ້ ພໍແລ້ວ ໄດ້ 12 ກໍມາຕົວະເມຍວ່າໄດ້ແປດເທົ່ານັ້ນ ມັນຈຶ່ງບໍ່ເກີດໝາກເກີດຜົນ. ອັນນີ້ເວົ້າຄວາມຈິງ ອັນນີ້ ແຕ່ປາດຢາງໄດ້ 5-6 ປີ ຍັງບໍ່ເຫັນເກີດຫຍັງ ກໍຍ້ອນຈັ່ງນີ້. ດຽວນີ້ໄດ້ເລີ່ມ ເລີ່ມ ໂອ້ ເລີ່ມໄດ້ຫວັງແລ້ວນະ ໃຫ້ລູກໄປຊື້ກະເບື້ອງ ຊື້ໄມ້ ຊື້ເຫຼັກມາປາດເອົາເງິນອອມ. ອໍ ກໍຢາກນຳຂອບໃຈທາງໂຄງການທີມງານນີ້ແຫຼະ ມາຊ່ວຍບັນດານໃຈໃຫ້ຕາແຈ້ງວ່າຊັ້ນເນາະ. ດຽວນີ້ກໍເລື່ອງເງິນ ເລື່ອງເງິນ ເງິນຄຳ ຄຳກໍບໍ່ສ້າງໄປ ເຖົ້າແກ່ແລ້ວກໍມີອາໄສແຕ່ຢາງກັບເຂົ້າ ປີໃດກໍຂາຍໂຕນໜຶ່ງ ໂຕນປາຍ. ຖ້າວ່າຫາກມີໂຄງການນີ້ຕໍ່ໆໄປ ຈະນຳບົດຮຽນຂອງຕົວເອງນີ້ໃຫ້ໄທບ້ານ. ຢາກໃຫ້ທາງໂຄງການ ທາງທີມງານນີ້ ທາງລັດຖະບານນີ້ມາຊ່ວຍເພີ່ມເຕີມເລື່ອງຄວາມຮູ້. ສິ່ງທີ່ຢາກເຮັດສະເພາະໃນຕົວເອງກໍຢາກ ຄືຂຽນໄວ້ຢູ່ໃນອັນນ່າກິດຈະກຳຫັ້ນ ຢາກໃຫ້ລູກໄປຮຽນນັ້ນແຫຼະ ແລ້ວກໍເລື່ອງລົດເລື່ອງລາງກໍບໍ່ວ່າ ກໍແຕ້ມປ້າຍຈັກຈຸດໃດບໍ່ໄດ້ ກໍຢາກໄດ້ເຮືອນດີ ຢາກເປັນຜູ້ທີ່ດີຂອງສັງຄົມ.